ເຫັນໜຸ່ມໆ ສາມໜຸ່ມນັ້ນຢູ່ບໍ່? ເຫັນຫັ້ນແຫຼະ. ຮະ? ເຫັນຫັ້ນແຫຼະ. ມື້ວານນີ້ນະ. ເອີ ວານນີ້ກໍຖືຖົງຂຽດ ທັງຂຽດທັງກົບ ເຮົາຖາມຊື້ຂາຍບໍ່ ອັນນັ້ນ ເອີ ຂາຍວ່າ ເທົ່າໃດວ່າ ແສນໜຶ່ງວ່າ ເອົາມາແມ່ວ່າ ບໍ່ ໄປປ່ຽນຢາ ເພິ່ນຫັ້ນໃດ ວ່າ ເຫັນໝໍໂຕໃດອັນນະ? ປອ ເຫັນທ້າວປອເລີຍ. ຕັ້ງບໍ່ໄດ້ເປັນຕາເອົາເນາະ ເພິ່ນເວົ້ານີ້. ອ້າວ ອັນນັ້ນແມ່ລາວຍັງປະ ພໍ່ລາວຍັງປະ ພໍ່ຢູ່ນຳບໍ່ຕີພໍ່. ກໍຊິປະນີ້ເດ້. ເອີ ບໍ່ໃຫ້ເງິນເດ້ ພໍ່ບໍ່ໃຫ້ເງິນແລ້ວກໍຕີແລ້ວບາດນີ້. ວ່າແຕ່ບໍ່ມີຜູ້ເອົາຢູ່ນະເນາະ. ບໍ່ມີໃຜນະ ບໍ່ມີ. ແລ້ວ ແລ້ວກັນບາດນີ້. ໝໍແຫະແຕ່ກະໂປະໂຊຍພຽງເອົາໄປປ່ຽນ. ອ້າວ ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກໍໄດ້ ມາຫາທາງດ້ານອ້າຍປຶເພິ່ນ ພີ່ນ້ອງເອີຍ. ມາກໍພໍດີເຫັນເພິ່ນຢູ່ເຮືອນຢູ່ຊານພໍດີ ກັບແມ່ເພິ່ນພ້ອມ. ສະບາຍດີເດີ. ສະບາຍດີ. ສະບາຍດີແມ່. ປາໂທ້ ພາກັນໄດ້ຫຍັງກິນຕອນເຊົ້າມື້ນີ້? ຍັງບໍ່ທັນມີຫຍັງກິນ ເຂົາກິນເຂົ້າກັບມະມ່ວງ. ກິນເຂົ້າກັບມະມ່ວງ. ເດ້ ໄກ່ໂຕໃຫຍ່ຢູ່ ຕົ້ມໄກ່ຂາວນີ້ນະ ເປັນໃຫຍ່ແທ້ເນາະ. ເອີ ອ້າຍປຶເຮັດຫຍັງມານີ້ເຈົ້າ? ບໍ່ໄດ້ເຮັດຫຍັງ ມາແຕ່ເອົາງົວ. ແຕ່ເອົາງົວ. ງົວໃຜນະ? ງົວເຈົ້າບໍ່? ເອີ ງົວຕາເຊັນລະ ຂໍຊື້ນຳເພິ່ນຕາເຊັນລະ. ເອີ ຈັກໂຕນະ? ງົວຂອງນ້ອງ. ເອີ ມາພີ້ກ່ອນ. ສອງໂຕເດ້. ນີ້ມານັ່ງຕຽງ ເຈົ້າເຮັດຕຽງເຮັດຫຍັງ ອັນນີ້ວາງຂອງບໍ່? ຕຽງເຮັດນ້ອຍໆ ນັ່ງຫຼິ້ນ. ອັນນີ້ກໍເຮັດ ອັນນີ້ກໍເຮັດ. ເອີ ນັ່ງ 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 ເອົາຫຍັບມາ ມັນຮ້ອນນະ. ໂອ້ ນັ່ງກໍໄດ້ເດ້ນີ້ເນາະ. ໄດ້. ໂຕ ຄູ່ມື້ນີ້ບໍ່ໄດ້ເຫັນດົນ ໄປເຮັດການເຮັດງານທາງໃດ? ບໍ່ໄດ້ໄປ. ບໍ່ໄດ້ໄປ. ໂອ້ ບໍ່ໄດ້ໄປລົງວັດບໍ່ຊະ? ລົງ. ໂອ້ ວ່າຊິມາຖາມເລື່ອງລາວ ເຫັນໜຸ່ມໆ ສາມໜຸ່ມນັ້ນຢູ່ບໍ່? ເຫັນຫັ້ນແຫຼະ. ຮະ? ເຫັນຫັ້ນແຫຼະ. ມື້ວານນີ້ນະ. ເອີ ວານນີ້ກໍຖືຖົງຂຽດ ທັງຂຽດທັງກົບ ເຮົາຖາມຊື້ຂາຍບໍ່ ອັນນັ້ນ ເອີ ຂາຍວ່າ ເທົ່າໃດວ່າ ແສນໜຶ່ງວ່າ ເອົາມາແມ່ວ່າ ບໍ່ ໄປປ່ຽນຢາ ເພິ່ນຫັ້ນໃດ ວ່າ ເຫັນໝໍໂຕໃດອັນນະ? ປອ ເຫັນທ້າວປອເລີຍ. ໂຕ ຕັ້ງບໍ່ໄດ້ເປັນຕາເອົາເນາະ ເພິ່ນເວົ້ານີ້. ອ້າວ ອັນນັ້ນແມ່ລາວຍັງປະ ພໍ່ລາວຍັງປະ ພໍ່ຢູ່ນຳບໍ່ຕີພໍ່ ກໍຊິປະນີ້ເດ້. ເອີ ບໍ່ໃຫ້ເງິນເດ້ ພໍ່ບໍ່ໃຫ້ເງິນແລ້ວກໍຕີແລ້ວບາດນີ້. ວ່າແຕ່ບໍ່ມີຜູ້ເອົາຢູ່ນະເນາະ. ບໍ່ມີໃຜນະ ບໍ່ມີ. ແລ້ວ ແລ້ວກັນບາດນີ້. ໝໍແຫະແຕ່ກະໂປະໂຊຍພຽງເອົາໄປປ່ຽນໝົດ. ແມ່ນຫຍັງທີ່ໃຊ້ງານໄດ້ໃນເຮືອນນະ ໝົດ ກ້ຽງເນາະ. ກ້ຽງ. ເອີ ສະເພາະ ຈັ່ງວ່າບໍ່ມີຫຍັງຈັກຢ່າງໃນເຮືອນເນາະ. ຕູ້ເຢັນນະກັບໂຈມມາຂາຍ. ຕູ້ເຢັນກໍມີແຕ່ເກົ່ານະ. ມີ ເຂົາໄປຂາຍ 200,000 ອັນນັ້ນລະພໍ່ເພິ່ນຍັງໜີປະເລີຍ. ບໍ່ຢູ່ນຳສາມຄົນນະ. ກະວ່າມັນບໍ່ມີແນວເປັນຕາເອົານະເນາະ. ບໍ່ມີນະ. ໂຕ ຊົງເຊີຍເຈົ້າຊື້ໃໝ່ກໍຍັງຢູ່ບໍ່? ໄປຖາມບໍ່? ຂ້ອຍຍັງບໍ່ທັນກ້າເຂົ້າຖາມແລ້ວ ເວົ້າ ຍັງບໍ່ກ້າບຸກເຮືອນເຂົາຢູ່ນີ້ ຢ້ານໂດນລູກຫຼົງ. ເຫັນຄົນແລ້ວຈັບມີດໃສ່ແລ້ວໃດ໋. ອັນນັ້ນໃດ໋. ປັດໂຕເວົ້າໃນ ໝໍຕົວໜຶ່ງອະ ໝໍແບັງອະ. ໝໍແປ້ງນະບໍ່? ໝໍນ້ອງຫຼ້າ. ໝໍນ້ອງຫຼ້າ ຈັບມີດໃສ່ແລ້ວໃດ໋ນະ. ໄປບໍລິນີ້ມັນເຈັບແລ້ວໃດ໋. ແບບບໍ່ຮູ້ເມື່ອຄວາມຄົນແລ້ວນະເນາະ. ບໍ່ຮູ້ຫຍັງນະ. ເຂົາໄປຂັງຄຸກເທົ່າໃດເທື່ອລະ ໝຶກປໍຄືດຽວ ເຂົາໄປຂັງເທື່ອໜຶ່ງ ມາຄືເກົ່າ. ແລ້ວບ້ານເມືອງເພິ່ນເຮັດແນວໃດ ຈັ່ງຍັງບໍ່ດຳເນີນການຢູ່ຊະດຽວນີ້? ເຂົາບໍ່ເຮັດ. ປ່ອຍເດືອດຮ້ອນເອື້ອຍຕີດຽວນີ້ນະ. ໂຢ ໜຶ່ງ ເຂົາອີງຕາມນຳພໍ່ເຂົາຜູ້ໃດ ພໍ່ແມ່ເຂົາຕົກລົງເຂົາເອົາໄປ ພໍ່ແມ່ເຂົາບໍ່ຕົກລົງແບບນັ້ນ ຈັກແຫຼະ ປະລະເລີຍໄປ. ບ້ານເມືອງກໍເດືອດຮ້ອນເນາະ. ເຈົ້າຜູ້ຢູ່ໃນໝູ່ບ້ານນີ້ເຫັນປະຈຳເນາະ ເຂົານະ. ປະຈຳ. ມີຫຍັງທີ່ມີຄ່ານີ້ເຂົາເອົາໄປແລກໂລດ ໄປໝົດ. ແລ້ວກັນ ດີບໍ່ດາຍໄປລັກຂອງຜູ້ອື່ນພ້ອມຫັ້ນເນາະ. ໝໍໂຕອ້າຍນີ້ຈະບໍ່ລັກ ໝໍຜູ້ອ້າຍນີ້ ໝໍ ອັນມີຂອງເຈົ້າຂອງແລ້ວໄປປ່ຽນບັດນີ້. ໝໍຜູ້ອ້າຍນີ້ ບໍ່ລັກເນາະ. ບໍ່ລັກບັດນີ້ ນ້ອງສອງຄົນຫັ້ນລະບໍ່ຍັງ. ໝໍຜູ້ອ້າຍກົກນີ້ລະ ເຫັນມີເຄື່ອງ ມີຫຍັງ ຂອງຄົນແດ່ເນາະ. ມີນຳກະຕົງກະໂຕເຈົ້າຂອງລະໄປປ່ຽນຫັ້ນນະ. ເສື້ອຜ້າຊື້ໃຫ້ຜູ້ລະຊຸດໃໝ່ໆ ອັນນັ້ນນະ ຕ້ອງໄປເບິ່ງວ່າຍັງຫຼືບໍ່ເນາະ. ໃຫ້ຕ້ອງຖາມເບິ່ງຍັງຫຼືບໍ່ຍັງ ສອງຄົນນະ. ຊ່າງເປັນອີ່ຫຼີເນາະ. ອັນຕະລາຍຢູ່ຊັ້ນນະ. ໝົດບ້ານໝົດເມືອງ ບ້ານເຂົາຊິຊົນ ມີຜູ້ວົນວາຍນ້ຳໄລອີກເນາະ. ບໍ່ມີ. ມີກຸ່ມເຂົາຕ່າງຫາກເນາະ. ກຸ່ມເຂົາຕ່າງຫາກແລ້ວນະ. ມີເນາະ ໝູ່ເຂົາກໍໄດ້. ກໍບໍ່ມີນະ ໝູ່ເທົ່າຊາມພີ່ນ້ອງນັ້ນລະ. ໝູ່ໃຜຊິເວົ້ານຳເນາະ. ເຫັນມັນເຄີຍຢູ່ເຮືອນໃດລະແມ່ນຢູ່ຫັ້ນລະ ກິນຢູ່ຫັ້ນລະລະ ແບບເຮືອນຕີອະ ໄປກິນເຂົ້າຢູ່ຫັ້ນ. ບໍ່ຄິດຈະໄດ້ລາວໄປຫາເຂົ້າກໍເມື່ອຍບໍ່ເມື່ອຍນະເນາະ. ໂອ້ ທົ່ງເຂດທົ່ງກົບທົ່ງໃຫຍ່ຢູ່ໃດ. ເອົາໄປກ້ານຈົນແຈ້ງໄດ້ເບິ່ງຫັ້ນເນາະ. ເຮົາຖາມຊື້ບໍ່ຂາຍ ໄປປ່ຽນ. ບໍ່ກິນແລ້ວໂຕເອງນະເນາະ. ບໍ່ກິນແລ້ວ. ຫາກິນແນວເຂົາມັກ. ເປັນແຕ່ຢາກຫົວ. ເຮົາກໍເວົ້າແບບນີ້ ເອົາໄປໂລດ ໄປໂລດວ່າ ເຮົາບໍ່ມີວ່າ ເອົາໄປໂລດເຮົາ ບໍ່ເອົາດອກວ່າ ຊິເປັນເງິນຊິຫາຊື້ຢູ່ວ່າ ບໍ່ຂາຍວ່າ. ເກີນຢຽວຢາແລ້ວຊັ້ນເນາະ ແບບວ່າໃນບ້ານນີ້ບໍ່ມີຜູ້ເອົາເຂົາຢູ່ແລ້ວ. ບໍ່ມີແລ້ວ ຖາມໄປກໍຖາມນັ້ນແຫຼະ ແຖວນີ້ ບ້ານໃຫຍ່ນີ້ກໍແລ້ວ. ໄປນຳພໍ່ນຳແມ່ ສອນນຳ ລັກຂອງເຂົາ. ໄປຫາລັກຂອງເຂົາອີກ. ລັກຂອງເຂົາ ສອງນ້ອງ ລັກແລ້ວເຂົາພາກມານຳລົດບາດນີ້. ເຂົາບໍ່ເອົາຢູ່. ບໍ່ມີໃຜດອກຢາກເອົາຢູ່ນຳເນາະ. ແລ້ວແຫຼະ ລັກ ໃນເມື່ອເປັນແບບນີ້ແລ້ວຫັ້ນນະ. ເຫັນບໍ່ລັກໃຄແດ່. ບໍ່ລັກກໍບໍ່ໃຄໄດ໋ ຄັນວ່າຕິດຢານີ້ ເພາະວ່າມີເງິນຮອດ 20,000 ກີບນີ້ແມ່ນເອົາໄປຊື້ໂລດເນາະ. ເງິນນີ້ແມ່ນຕິດຖົງບໍ່ໄດ້ລະ ໄປໂລດລະ ຕິດບໍ່ໄດ້ນະ ໄດ້ 15 ໄດ້ 20 ນີ້ແມ່ນໄປໂລດ. ມາພັດລຶກໆລັກໆເນາະ. ກໍແລ້ວແລ້ວຊັ້ນ. ໝໍແບ່ງເຂົາຫາກັບແມ່ມັນ ຂ້າແມ່ມັນເມືອບ້ານນີ້ລະ ເຂົາແກ້ໂຊ. ແມ່ໜີປະນີ້ລະ ເຂົາແກ້ໂຊ. ແຕ່ເກົ່າກໍຜູກເລື້ອຍໆໄດ໋ ຜູກໄວ້ຢູ່ເຮືອນເລີຍ. ຜູກໄວ້ເລີຍໆ. ຜູກເລື້ອຍໆໄດ໋ ໝໍແບ່ງ. ເວົ້າຂໍອະນຸຍາດນຳ ຊ່ຳໝູຊ່ຳໝາເນາະ. ວ່າຜູກໄວ້ນະ. ຜູກເລື້ອຍ ໆ. ເສຍເສັ້ນຂະໜາດເນາະ. ມັນເຂົາບໍ່ຢ້ານໃຜແລ້ວນະເນາະ. ບໍ່ຢ້ານ. ແມ່ນໃຜເຮັດຜິດໃຈ ຫຼືວ່າເຂົາບໍ່ເຂົ້າຫູເຂົ້າຕານີ້ ເຂົາບາຍແລ້ວເນາະ. ບາຍແລ້ວແຫຼະ. ຍ່າງກາຍຊື່ກັບກາຍເຮືອນແລ້ວກໍຈັບມີດຮ້ອງໃສ່ໂລດລະ. ພົ້ນບໍ່ດຽວນີ້? ຈັບພັບຈັບນີ້ ຈັບ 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 ມາລະເຮົາເບິ່ງ. ມິກກະປຶ້ມມັນນະ ຖືຕະຫຼອດ. ຖືໄປເຮັດຫຍັງຫັ້ນນະ? ອ້າວ ເລາະຕາມຫ້ວຍລະຈົດ ໝໍນະ. ເລາະຕາມຫ້ວຍ. ເລາະຕາມຫ້ວຍ. ຈົດເຮັດຫຍັງຫັ້ນນະ? ຈັກແຫຼະ. ໝໍໂຕໃດຫັ້ນນະ? ປໍ. ເລີ່ມພໍຜູກແລ້ວເນາະ. ມັນເປັນບ້າແລ້ວໄດ໋. ເປັນບ້າໄມ່ໄດ້ສອງຄົນນະ. ຄົນແບບວ່າບ້ານະ ເອົາຄືນບໍ່ໄດ້ແລ້ວ. ມັນກິນເກີນລະ ຢາມັນກຸມໝົດລະ. ສະຕິແຕກແລ້ວເນາະ. ອັນຕະລາຍ ບໍ່ແມ່ນແນວເຂົ້າໃກ້ເຂົາຊັ້ນນະ. ໂອ້ ເຂົ້າໄປໂລດເລກັນໄປເຊີກະຮ້ອງບໍ່ ໃນນັ້ນມີຄົນພາເຂົ້າ ພໍເຂົ້າເດ້ ເປັນຫຍັງເທົ່າເຂົາ. ເຈົ້ານີ້ບໍ່ກ້າເຂົ້າບໍ່ເຮືອນເຂົານີ້? ບໍ່ເຂົ້າໄດ໋. ເປັນຈັ່ງໃດຈັ່ງບໍ່ກ້າ? ຢ້ານໂດນລູກຫຼົງບໍ່? ຢ້ານຊິບໍ່ຢ້ານເນາະ ເຮົາບໍ່ເຂົ້າ. ທີແລກເຂົາໂວຍວາຍໄປ ທີແລກເຂົາວ່າ ຜູ້ໃຫຍ່ເຂົາເວົ້າວ່າ ເອີຍ ເຂົ້າໄປຫຍັງຊິຊົນກີ້ເຂົາ ບໍ່ເຂົ້າ. ຢ້ານໂດນລູກຫຼົງເນາະ. ເທື່ອເຮົາບໍ່ເມືອຕອນບໍ່ທັນລະວັງຕົວ ເຂົາໃສ່ ເຮົາຍ່າງຊຸກ່ອນກໍຍ່າງເລາະແຄມໂຫທາງໃຕ້ຫັ້ນ ກໍຈັບມີດຊີ້ໃສ່ກະເດວກະເດວ ມາພີ້ ມາພີ້ ມາພີ້ວ່າ ເກັ່ງໆ ມາພີ້. ໂອ້ ເຂົາເອີ້ນເຈົ້ານະ. ເຮົາກໍຍ່າງຫຼີກໄປແລ້ວບາດ. ເຮົາກໍບໍ່ສ່ຽງແລ້ວເນາະ. ຫຼີກເອົາ. ໃຫ້ເລື່ອງຢ້ານຕີບໍ່ແພ້ນະບໍ່ຄິດເນາະ. ເຂົາວ່າເປັນບ້າ ເຮົາເປັນຄົນດີອີ່ຫຼີເອົາ. ສະແດງວ່າບ້ານເມືອງນີ້ເຂົາບໍ່ມີຜູ້ເອີ້ນກິນເຂົ້າແລ້ວເນາະ. ແນວແຫຼະ ເອື້ອຍນ້ອງລາວແທ້ໆ ເຂົາແທ້ຍັງມາກິນ ຮ້ານຄ້າ ເອື້ອຍນ້ອງເຂົາແຫຼະແຖວນັ້ນ. ຢູ່ໃສ ບໍ່ ຮ້ານໃດນະ? ເອົ້າ ອັນເຖົ້ານັ້ນເດ້ຊະ ຮ້ານເຝີຫະ ຮ້ານເຝີຫະນະ. ລຸງແກ້ວນີ້ ເປັນລຸງເຂົາແລ້ວນະ. ລຸງແທ້ໆນີ້ບໍ່? ລຸງເຂົາແລ້ວນະ. ເອີ ລາວກໍເມື່ອຍເວົ້າເມື່ອຍວ່າແລ້ວເນາະ. ລຸງເຂົາແລ້ວນະ ສາມຫຼັງເຮືອນແຫ່ງດຽວ ລຸງເຂົາໝົດນະ ທັງລຸງທັງນ້າສາວແລ້ວນະ. ອ້າຍນ້ອງເຂົາເນາະ ພີ່ນ້ອງເຂົາທັງໝົດຈຸມເບິດນະ. ເປັນຍາດທັງແມ່ ຫຼືທັງພໍ່? ທັງແມ່. ເອີ ປ້າເອື້ອຍກົກເຂົາລະ ແມ່ອັນລຸງແກ້ວຫະ. ເມຍລຸງແກ້ວເປັນເອື້ອຍກົກໝູ່ ເອື້ອຍກົກແລ້ວນະ. ສະແດງວ່ານ້ອງຈ້ອຍນີ້ກໍເປັນຍາດພີ່ນ້ອງເຂົາແທ້ໆເນາະ. ກະຈັກ ເອົ້າ ພໍ່ນ້ອງຈ້ອຍນະເປັນ ເອີ ແມ່ນລະ ເອີ ແມ່ນລະນະ ເນາະ. ເປັນທາງອ້າຍນ້ອງເຂົາ ລູກອ້າຍລູກນ້ອງຂ້າງແນ່ເນາະ. ເອີ ອ້າຍນ້ອງເຂົານະ. ແມ່ນ້ອງອໍກັບນ້ອງສາວຫຼ້າເຂົາລະນະ. ສາວຫຼ້າເຂົາ. ເອື້ອຍນ້ອງເຂົາທັງໝົດເດີແຖວນັ້ນ. ປັດໂທ້ ຂ້ອຍຄິດວ່າຊິຊ່ວຍເຫຼືອຊື້ທີ່ຢູ່ທີ່ນອນ ຕຽງນອນໃຫ້ເຂົາ ເຂົາແຮ່ງສະໜຸກແລ້ວ ຟັງເວົ້ານີ້ເນາະ. ໂອ້ ເຂົາເອົາໄປແລກເບິດເນາະ. ຮຽບຮ້ອຍແລ້ວ ແຫຼະ ພັດລົມພັດລິມ ຂ້ອຍຄິດວ່າຊິເອົາໃຫ້ເຂົາເຖາະ. ບໍ່ໄດ້ດອກ ບໍ່ສົ່ງເນາະ ບໍ່ສົ່ງເນາະ. ເອົາໄປແລ້ວແມ່ນບໍ່ຂ້າມຄືນ. ຂອງມັນແພງໆນີ້ເຂົາໄປແລ້ວ ແນວມັນມີຄ່ານະ ວ່າຊັ້ນເຖາະ. ກັບຕູ້ເຢັນນີ້ໄດ້ຍັງໄປຂາຍແສນດຽວ. ຢູ່ຄົນໃນຮ້ານຄ້ານະ ຮ້ານແປງນະ ອ້າຍເສິກນະ ລາວວ່າຢາກຂາຍຈັກລົດໄຖໃຫ້ລາວ ລາວບໍ່ຊື້ ລາວວ່າ ແມ່ນ ຢ້ານເປັນໂທດຊື້ຂອງໂຈນ ລາວວ່າ. ໄປສືບເບິ່ງ ເອີ ວ່າເປັນໄປເບິດ. ອ້າວ ລົດໄຖເຂົາກໍມີເດ້ຢູ່ຫັ້ນ ເຫັນບໍ່ລົດໄຖເຂົາ? ເຫັນໃນກະລະຂ້າງເຮືອນເອື້ອຍຕີນະບໍ່? ກະລ່າງອັນເຮືອນຮ້າງອັນນັ້ນເນາະ. ລົດເຂົາຮ້າງໆອັນນັ້ນເນາະ ລົດເຂົາ. ຄັນຫວຽດເຂົ້າມາເຂົາໂຈມຕິດຂາຍເປັນເຫຼັກເສດເນາະ. ແລ້ວແຫຼະ ເຫຼືອມບາດນະ. ເອີ ໝົດ. ຄຳພໍ່ອັນນ້ອງຈ້ອຍນີ້ເປັນອ້າຍກົກ. ອ້າຍກົກເຂົາເດ້ ພໍ່ນ້ອງຈ້ອຍ ແມ່ຕຸທາເນາະ. ແມ່ຕຸທາເປັນເອື້ອຍໃຫຍ່ນະ. ເອີ ເອື້ອຍໃຫຍ່ແມ່ຕຸທາ. ເອີ ເອື້ອຍນ້ອງເຂົາທັງໝົດ ເອື້ອຍນ້ອງເຂົາກໍຫຼາຍເນາະ ຫຼາຍນະ ແຕ່ບໍ່ມີຜູ້ເອົາຢູ່ ບໍ່ມີຜູ້ເອົາຢູ່. ບໍ່ແມ່ນວ່າຄົນຂາດເຂີນອັນອ້າຍນ້ອງ ບໍ່ແມ່ນ ພຽງແຕ່ເຂົາທຳໂຕເຂົາເອງ ຟັງເວົ້ານະ ເຂົາເຮັດໂຕເອງ ເຂົາບໍ່ເອົາໄຫນເນາະ. ນຳວ່າ ໂອ້ຍ ວ່າບໍ່ບອດໄປຊ່ວຍຖາມຄັກແນ່ລະບໍ່ ວ່າ ນັ້ນແຫຼະ ຂ້ອຍຈັ່ງໂຕບໍ່ຊ່ວຍແລ້ວ ຄັນໃນເມື່ອເປັນແບບນີ້. ບໍ່ບອດພັດ ເອີ ບໍ່ບອດວ່າ ອັນນັ້ນ ຍາພໍ່ວ່າ ໂອ້ຍ ໄປຊ່ວຍຜູ້ນັ້ນ ຊ່ວຍອັນສິລະວະ ອັນນັ້ນ ສັງກະລີວັດເຮົາດີກວ່າ ລາວວ່າ. ຫຼວງພໍ່ຊິທົນບໍ່? ເອີ ຊ່ວຍຜູ້ໄປນຳເຮົານີ້ນະດີກວ່າ ລາວວ່າ. ເອີ ຮູ້ຈັກໝົດ ອັນນັ້ນນະ. ເດ້ ອັນຜູ້ອັນເຈົ້າຊື້ເຄື່ອງໃຫ້ກໍເດ້ ເຮືອນລາວ ເຖົ້າໃສອະ ເດ້ ເຮືອນລາວ. ເອີ ເຮືອນໝູ່ໃຫຍ່ ອັນພໍ່ເຖົ້າຄຳໄຊນະບໍ່? ແມ່ນ. ລາວວ່າລູກໄລ່ໜີບໍ່ໃຫ້ຢູ່. ແມ່ນ ລາວໄປ ແມ່ນຢາກໄປເອງເນາະ ລາວໄປຖາງອັນນັ້ນຊິ ໄປຖາງໃຫ້ລູກຊາຍລາວນະດິນ. ລາວໄປນອນກິນເຂົ້ານຳລຸງໝໍຫັ້ນ. ແມ່ນ. ແລ້ວລາວມາເຮັດວຽກຢູ່ບໍ່ຊະ? ລາວບໍ່ໄດ້ມາເລີຍນະ ໄປລູກສາວລາວໄດ້ລູກ ລາວກໍບໍ່ໄປເບິ່ງ. ຂ້າໄປຢູ່ຮັບໃຊ້ລຸງໝໍ. ໂອ້ ເປັນໄປເບິດເນາະ. ເອີ ອ້າວ ຕາຍ ຕາຍ ເປັນແບບນີ້ ຄົນເຮົາຫຼາຍຄົນກໍຫຼາຍຄິດຫຼາຍແບບເນາະ. ແລ້ວທາງແປນເພິ່ນບໍ່ທາງນັ້ນ ທາງເໜືອ? ເອີ ຂ້ອຍກໍບໍ່ໄດ້ເຂົ້າທາງນັ້ນ ຂ້ອຍເຂົ້າທາງພີ້ ເຂົ້າມາທາງລຸງໝໍມານອນຕູບເຢັນນີ້ນະ ສ່ວນຫຼາຍ. ບໍ່ເປັນຕາຊິທາງດອກ ເບິ່ງ ຄືເຂົ້າໄປຍາມໃດເຫັນນອນ. ນອນກົນກັນທາດດຽວ ໄດ້ປຸກເອົາ. ຊ້ຳຢາກເຂົ້າກໍລຸກເຮັດກິນແຫຼະ. ລຸງໝໍ ມື້ວານນີ້ເຂົາກໍຖາມແລ້ວ ທ່ານໝໍ ເດັກນ້ອຍເຂົາຖາມ ອ້າຍກໍຍື່ນເງິນໃຫ້ ຍື່ນເງິນໃຫ້ປັບ ທ່ານຢູ່ ເຂົາວ່າ ເຖົ້ານີ້ຍັງບໍ່ຢ່າເນາະ. ບ້ານເມືອງໄປໄກແລ້ວເນາະ. ເງິນບ່າວຈ້ອຍເອົາໃຫ້ກັບໃຜໄດ້ເອົາໃຫ້ 200,000 ບໍ່ໝົດລະ ໝົດໄວ. ລຸງໝໍນະ ຢາກໄປຊື້ຫຍັງເນາະ ຊື້ຢົມຊື້ຢາ ກໍກົວບາດແຜແລ້ວແມ່ເບິ່ງ ຫຼາຍອັນເນາະ. ເອົາຄົນໄປຢູ່ນຳລາວກໍໄດ້ ບໍ່ຝຶກຊ່ອຍຕົວເອງຈັ່ງນີ້. ໄດ້ເງິນ 200,000 ມາເຈາະບ້ານ ເພິ່ນໃຫ້ຂ້ອຍຈອດກ່ອນລູກເອີຍ ຂ້ອຍບໍ່ຈອດ ບໍ່ມີຫຍັງ ຈອດບາດນະກະໂພກ. ຈອດບາດແນວໃດ ມັນບາດ ບໍ່ແມ່ນບາດອັນນັ້ນ ບໍ່ແມ່ນບາດຫັກ ບໍ່ແມ່ນບໍ່ຊະ? ບໍ່ດີ ຂ້ອຍເສເພັດໄຂ່ໃຫ້ເດ້ ຢາກດີແລ້ວ ເສເພັດໄຂ່. ທຳອັນບາດໄຂ່ເດ້. ອັນຕະລາຍອີ່ຫຼີ ສອງສາມໜຸ່ມໃນເວົ້າພື້ນ ຂ້ອຍລະເກືອບຫຼົງຜິດເນາະ. ມີແຕ່ວ່າຂ້ອຍຊິ ເອົາວ່າເບິ່ງກໍຊື້ເຄິ່ງ ໂອ້ ຕ້ອງໝົດລ້ານປາຍເນາະ ເອົາວ່າ 1,146,000. ລ້ານສອງ ລ້ານສອງບໍ່? 1,246,000. ເຂົາເອົາແຕ່ໂຕມັນຄັກໆເດ້. ໂຕຄັກທັງໝົດ. ແລ້ວມາ ເອົາມາເພິ່ນບໍ່ຢາກນຸ່ງຫັ້ນເນາະ ເອົາໄປແລກໄດ້ຫັ້ນເນາະ. ເຫັນແຕ່ນຸ່ງຊຸດເກົ່າຢູ່ຕະຫຼອດ. ດຽວຂ້ອຍຊິໄປເບິ່ງກ່ອນ ຍັງຢູ່ບໍ່? ຊວນຫຼາຍຄົນແລ້ວເຂົ້າໄປກໍໄດ້ ບໍ່ກ້າເຂົ້າໄດ້ຜູ້ດຽວ ຢ້ານເນາະ. ສົມມຸດເປັນຫຍັງມານີ້ ບໍ່ເອົາໂທດເຂົາບໍ່ໄດ້ໄດ໋ ຂອງແນວຄົນບ້າເນາະ. ເຂົາປະເຂົາຖິ້ມນະ. ເອົາໂທດກັບໃຜຕິ? ໝໍອ້າຍນີ້ບໍ່ປາກ ໝໍອ້າຍນີ້ຊື່ໆຢູ່ແລ້ວ ໝໍອ້າຍນີ້ ເຂັ້ມຢູ່ເນາະ. ເຫັນຖາມແບບປະແດ່ກໍບໍ່ປະ ເວົ້າແດ່ບໍ່ເວົ້າ. ຜູ້ອ້າຍນີ້ຊິໄຄກວ່າໝູ່ຢູ່ ຜູ້ນ້ອງນີ້ນະເນາະ. ສອງຄົນ ສອງຄົນນະ ບໍ່ວຸ່ນວາຍກັບໃຜອີກ. ຖ້າໄປຊື້ເຂົ້າຊື້ນັ້ນເຂົ້າໄປໃຫ້ເຂົາແຮ່ງຊິ ເຂົາສະໜຸກເນາະ. ສະໜຸກແຫຼະ. ບໍ່ເຮັດຫຍັງອີກຄືເກົ່າ. ບໍ່ເຮັດຫຍັງ ນອນແຫຼະ ກິນແຕ່ນອນ. ພາຍໃນບໍ່ໄດ້ຊື້ເຂົ້າໃຫ້ເຂົາຫຼາຍ ຢາກລອງເບິ່ງຊື່ໆ ຢ້ານເຂົາຂາຍແລ້ວ ຈຶ່ງລອງນະ ເລີຍທົດສອບເອົາເງິນໃຫ້ຜູ້ລະແສນ ທົດສອບເບິ່ງພຶດຕິກຳ. ໂອ້ ຂ້ອຍຊື້ໃຫ້ກໍກັບໜຶ່ງ ບ່ວງ ຖ້ວຍອີກ ໝໍ້ອີກ ໝໍ້ແຫ້ງແຕກກະໂປະ ເຄື່ອງຄົວທຸກຢ່າງ. ເຂົາຍັງເວົ້າຢູ່ແຊວ ຜູ້ໃຫຍ່ເຂົາໃຫ້ບ້ານເຂົາໄປເຮັດອັນປະຕູໂຂງ ເຂົາວ່າຊ່ວຍຈຸພວກນີ້ວ່າ ຊ່ວຍສັງກະລີເຈົ້າຫັ້ນດີກວ່າ ບອກບ່າວບອດເອົາເດີວ່າເຂົາວ່າ ໂດຍສະເພາະແຊັດວ່າ. ລາວກໍເບິ່ງຄລິບບໍ່? ເບິ່ງແຫຼະລາວກໍ ລາວໄປຊ່ວຍໄປນັ້ນ ໂອ້ຍວ່າ ບໍ່ເຂົ້າທ່າ ຊ່ວຍສັງກະລີລົດ ສັງກະລີຂ້ອຍດີກວ່າແລ້ວລາວວ່າ. ມັນບໍ່ເຂົ້າທ່າເນາະ. ຜູ້ໃຫຍ່ໃນບ້ານນີ້ເຂົາກໍຍັງວ່າ ໂອ້ຍ ຊ່ວຍປຶ້ດີກວ່າເດີວ່າ ເຂົາວ່າ ຢ່າໄປຊ່ວຍແບບນັ້ນວ່າ. ດຶກໆຄືນກໍໄປໄດ້ ເຫັນບ່ອນເຄີຍ ເຂົາເຄີຍເອົາແລ້ວເຂົາໄປເວນຢູ່ຫັ້ນໄດ໋ ເດັກນ້ອຍນີ້ນະ ໄປເວນຢູ່ຫັ້ນໄດ໋ ຈົນໄດ້ໄດ໋ ສອງຄົນນີ້ນະ. ເອື້ອຍຕີແຫຼະເປັນຜູ້ຮັບກຳບາດນີ້ເນາະ. ໄປທຳງານທຳການມາໄດ້ເງິນມາຊື້ເຂົ້າ ຊື້ເຂົ້າມາພັດເດັກນ້ອຍສາມໂຕນັ້ນໄປກິນ ກິນແລ້ວບໍ່ໄດ້ເວະການ ກິນແລ້ວເມືອນອນ. ຄ້ານບໍ່ ຫຼືວ່າແນວໃດ ຫຼືວ່າຕັ້ງບໍ່ຢາກເຮັດ? ຄ້ານ. ກໍພໍຊິຮູ້ນຳຫຼາຍຄົນແລ້ວ ຂ້ອຍກໍໄດ້ໄປຖາມແຕ່ເຂົາ ເຂົາບໍ່ເວົ້າເນາະ ວ່າຄ້ານຈັ່ງຊັ້ນຈັ່ງຊີ້ເນາະ. ໃຜຈະນອນໃນຕູບຫຼັງນີ້? ເຈົ້ານະ? ແມ່ ແມ່ບໍ່ຢູ່ນີ້? ເຈົ້າລະນອນຢູ່ພາກຮົ້ວພຸ້ນ. ນອນຢູ່ພຸ້ນ. ເດັກນ້ອຍລູກເຈົ້າມານອນນຳເຈົ້າເບິດ? ນອນນີ້. ນອນຢູ່ນີ້. ເປັນໃດ ເຂົ້ານ້ຳຊ້ຳປາຍັງຫຼາຍບໍ່ ເຈົ້າກໍໄດ້? ຍັງຊອບໜຶ່ງ. ໂອ້ ພໍໄດ້ກິນຢູ່ເນາະ. ໂດຍ. ພີ່ນ້ອງເອີຍ ເອົ້າ ຄັນຊັ້ນຂ້ອຍກໍຊິໄດ້ອັນນັ້ນລະໄດ໋ ບາດນີ້ ກັບລະໄດ໋ ໄປອັບຄລິບກ່ອນ. ມີແຕ່ວ່າສູ້ຕໍ່ໄປ ໃຜກໍໄດ້. ຂອບໃຈເດີອ້າຍປຶ້ເດີ ທີ່ເລົ່າເຫດການເລື່ອງລາວທີ່ຮັບຮູ້ມາແບ່ງປັນໃຫ້ຂ້ອຍຟັງ. ເປັນແບບນີ້ຂ້ອຍຮູ້ຫຼາຍທ່ານແລ້ວແບບນີ້ ບໍ່ໄຫວ ບໍ່ໄຫວ. ກັບກ່ອນບາດນີ້ ສະບາຍດີເດີ.